ສະບາຍດີທຸກຄົນ, ມື້ນີ້ຊິພາມາສອນວິທີສັ່ງເຄື່ອງຈາກຕິກຕັອກ. ຈະມີວິທີໃດແດ່ນັ້ນ ດຽວເຮົາເບິ່ງກັນເລີຍ. ກ່ອນອື່ນເຮົາກໍເຂົ້າມາທີ່ຕິກຕັອກ. ສຳລັບໃຜທີ່ຢາກສັ່ງເຄື່ອງຈາກຕິກຕັອກ ສາມາດເບິ່ງຄລິບນີ້ໄດ້ເລີຍເນາະທຸກຄົນ, ເພາະວ່າມື້ນີ້ເຮົາກໍຈະມາສອນວິທີສັ່ງເຄື່ອງຈາກຕິກຕັອກ. ກ່ອນອື່ນເຮົາກໍກົດເຂົ້າມາທີ່ຕະກ້ານີ້ເລີຍ, ມັນຈະຂຽນວ່າຮ້ານຄ້າເນາະທຸກຄົນ. ຕອນນີ້ແອັດເອງກໍຢູ່ລາວ, ເພາະວ່າຢູ່ລາວກໍສາມາດສັ່ງເຄື່ອງຈາກຕິກຕັອກໄດ້ຄືກັນ. ມັນກໍຈະມີສອງສາມວິທີເນາະທຸກຄົນເນາະ ທີ່ຈະເຮັດໃຫ້ຕິກຕັອກເຮົາສັ່ງເຄື່ອງໄດ້ ຫຼືວ່າເບິ່ງໄລຟ໌ສົດໄດ້ ຫຼືວ່າເອັຟເຄື່ອງໄດ້ເນາະທຸກຄົນ. ຂັ້ນຕອນນັ້ນເຮົາກໍຈະເຮັດຄລິບອອກມາສອນເທື່ອໜຶ່ງເນາະທຸກຄົນ, ຈະເປັນການໃສ່ຊິມໄທ ຫຼືວ່າເປີດ VPN. ຕອນນີ້ເຮົາກໍຈະມາສອນວິທີການສັ່ງເຄື່ອງ ຫຼືວ່າຊື້ເຄື່ອງ ຫຼືວ່າຊັອບເຄື່ອງນີ້ເລີຍ. ເມື່ອເຮົາຈະສັ່ງເຄື່ອງ ເຮົາກໍຈະເຂົ້າມາທີ່ໂຕນີ້ເລີຍທຸກຄົນ. ໂຕນີ້ເປັນຕິກຕັອກແອັດເອງ ທີ່ແອັດໄດ້ປັກຕະກ້າເນາະທຸກຄົນ. ປັກຕະກ້າເພາະວ່າຫຍັງ? ປັກຕະກ້າກໍເພາະວ່າເຮົາກໍຈະໄດ້ຄ່ານາຍໜ້າຕິກຕັອກ. ເຮົາກໍຈະເຮັດຄລິບຣີວິວ, ຫຼັງຈາກນັ້ນເຮົາກໍຄລິກໄປທີ່ຕະກ້າເຮົາເລີຍ. ຄລິກໄປທີ່ຕະກ້າແລ້ວກົດຄຳວ່າຊື້. ຫຼັງຈາກນັ້ນເຮົາກໍເລືອກຮູບສິນຄ້າທີ່ເຮົາຕ້ອງການຊື້. ສ່ວນແອັດເອງກໍຈະເລືອກເປັນໂຕລຸ່ມສຸດນີ້ເລີຍ, ໂຕລາຄາ 949 ບາດ. ຫຼັງຈາກນັ້ນມັນກໍຈະໃຫ້ໃສ່ທີ່ຢູ່. ສຳລັບໃຜບໍ່ມີທີ່ຢູ່ ສາມາດໃສ່ທີ່ຢູ່ແອັດໄດ້ເລີຍເນາະທຸກຄົນ, ທັກເຂົ້າມາແລ້ວແອັດກໍຈະສົ່ງທີ່ຢູ່ໃຫ້, ແຕ່ມີຄ່າບໍລິການເນາະທຸກຄົນ. ໂຕນີ້ກໍຈະກອກເປັນທີ່ຢູ່, ໃສ່ເບີໂທ. ໂຕນີ້ແມ່ນທີ່ຢູ່ຂອງແອັດທີ່ໄດ້ກອກລົງໄປນັ້ນ ນີ້ເລີຍ, ກໍຈະເປັນເບີໄທ ແລ້ວກະທີ່ຢູ່ກໍຈະເປັນຢູ່ມຸກດາຫານ ເພາະວ່າແອັດເອງຢູ່ສະຫວັນນະເຂດ. ຫຼັງຈາກໃສ່ທີ່ຢູ່ຮຽບຮ້ອຍແລ້ວ ຖືກຕ້ອງ ແລ້ວກໍຈະມາເລືອກປະເພດການຊຳລະເງິນ, ມີຫຼາຍການຊຳລະ. ສຳລັບໃຜມີທູມັນນີກໍສາມາດຊຳລະຜ່ານທູມັນນີກໍໄດ້. ປົກກະຕິແອັດເອງກໍຊຳລະຜ່ານທູມັນນີ, ແຕ່ມື້ນີ້ກໍຈະມາຊຳລະຜ່ານ QR ເພາະວ່າໂຕນີ້ຍອດເງິນຈະຫຼາຍແດ່. ນີ້ເລີຍ, ເຮົາກໍຈະເລືອກເປັນ QR, ຫຼັງຈາກນັ້ນກໍກົດຄຳວ່າຊື້. ມັນກໍຈະຂຶ້ນ QR ແບບນີ້. ເຮົາສາມາດດາວໂຫຼດ QR ແລ້ວສົ່ງໃຫ້ໝູ່ທີ່ມີບັນຊີໄທເນາະທຸກຄົນ, ເພາະວ່າໝູ່ຄົນນີ້ມີບັນຊີໄທ ແລ້ວກໍຂຽນລາຄາບອກໃຫ້ໂອນໃຫ້. ມັນກໍຈະນັບເວລາປະມານ 10 ນາທີ, ຖ້າວ່າເບິດເວລາ ມັນກໍຈະຍົກເລີກໃຫ້ເອງ. ຖ້າວ່າເຮົາໂອນແລ້ວປຶບ ມັນກໍຈະເດ້ງແບບນີ້ເລີຍ, ຢືນຢັນສຳເລັດ. ງ່າຍໆເລີຍນະທຸກຄົນ, ສຳລັບການສັ່ງເຄື່ອງຈາກຕິກຕັອກ ເຮົາມີແຕ່ລໍຖ້າຕິກຕັອກຝາກເຄື່ອງມາ. ໂຕນີ້ຂໍ້ມູນຂອງເຮົາໄດ້ເຂົ້າຄັງຂອງຕິກຕັອກຮຽບຮ້ອຍແລ້ວ. ນີ້ ມັນກໍຈະສ້າງອໍເດີໃຫ້ເຮົາ. ສຳລັບໃຜຢາກຮູ້ວ່າໄດ້ຄ່າຄອມເທົ່າໃດນັ້ນ, ເຮົາກໍເຂົ້າມາທີ່ຕະກ້າຂອງເຮົາ ແລ້ວກໍກົດເຂົ້າໄປທີ່ຕົວພາສາອັງກິດເທິງນີ້ເລີຍເນາະ, ຕິກຕັອກຊັອບຄຣີເອເຕີນີ້ເລີຍ. ຄ່ານາຍໜ້າຂອງເຮົາຈະຢູ່ຫວ່າງນີ້, ມັນຈະມີວັນນີ້ ແລ້ວກະ 7 ວັນ. ສຳລັບຍອດ 7 ວັນ ແມ່ນຈະຂຶ້ນຢູ່ຕົວນີ້ເລີຍເນາະທຸກຄົນ. ນີ້ 7 ວັນ ຈະໄດ້ຂາຍເຄື່ອງຢູ່ສອງຊິ້ນ ໄດ້ຄ່າຄອມ 75 ບາດ. ແຕ່ໂຕນີ້ມັນຍັງບໍ່ທັນຂຶ້ນຍອດທີ່ເຮົາສັ່ງກົດຊື້ເມື່ອກີ້ນີ້. ຕ້ອງລໍຖ້າມັນຣີເຟຣຊບາດໜຶ່ງ. ເຮົາກົດແລ້ວ ເຮົາເຂົ້າມາເຊັກເບິ່ງຂໍ້ຄວາມ ຈະມີຂໍ້ຄວາມສົ່ງຈາກຕິກຕັອກຊັອບ ສິນຄ້າທີ່ເຮົາໄດ້ຊື້ນັ້ນ ນີ້ເລີຍ. ສິນຄ້າທີ່ແອັດຊື້ນັ້ນກໍເປັນໄມທຸກຄົນ ແບຣນຂອງແທ້ເລີຍໂຕນີ້ ທາງບໍລິສັດເພິ່ນກໍສົ່ງມາ. ຫຼັງຈາກນັ້ນເພິ່ນກໍໃຫ້ຢືນຢັນທີ່ຢູ່ຫຍັງນີ້ແຫຼະເນາະທຸກຄົນ ກໍກົດຢືນຢັນທີ່ຢູ່ໃຫ້. ປົກກະຕິກໍບໍ່ຢືນຢັນກໍໄດ້ ກໍແລ້ວແຕ່ເນາະທຸກຄົນ ບໍ່ຢືນຢັນຈັ່ງໃດກໍສົ່ງມາຢູ່ດີ ເພາະວ່າເຮົາກອກຂໍ້ມູນໄປແລ້ວ. ເງິນກໍເຮົາຊຳລະຮຽບຮ້ອຍແລ້ວ. ຫຼັງຈາກນັ້ນເຮົາກໍກົດອອກມາ ແລ້ວເຂົ້າມາທີ່ຕິກຕັອກຊັອບອີກຄັ້ງໜຶ່ງ ເຂົ້າມາທີ່ຕະກ້າ ເຂົ້າມາທີ່ຕິກຕັອກຊັອບຄຣີເອເຕີ. ເຫັນບໍ່ທຸກຄົນ? ຕອນນີ້ກໍຈະມີຍອດເງິນຂຶ້ນມາແລ້ວຕອນນີ້. ໂຕນີ້ແມ່ນຄ່ານາຍໜ້າຂອງເຮົາທຸກຄົນ. ເຮົາສາມາດປັກຕະກ້າເອງແລ້ວກໍເຂົ້າມາຊື້ເອງ ກໍຈະໄດ້ຄ່ານາຍໜ້າຄືກັນ. ນີ້ ລາຄາ 949 ບາດ ເຮົາຈະໄດ້ຄ່າຄອມມິດຊັນຢູ່ 75 ບາດຕໍ່ໜຶ່ງຊິ້ນ. ຖ້າວ່າມີລູກຄ້າເຂົ້າມາຊື້ ກໍຈະໄດ້ຄ່າຄອມຫຼາຍຂຶ້ນ.